ສະບາຍດີ. ມື້ນີ້ວັນສຸກເນາະ ທີ 1 ມື້ເລີ່ມຕົ້ນຂອງເດືອນ 8 ນະ ເດືອນສິງຫາ ປີ 2025. ເຮົາຊິມາເບິ່ງສູດຄິດໄລ່ດອກເບ້ຍເນາະ ສູດຄິດໄລ່ດອກເບ້ຍເງິນກູ້ ໃນຕົວຢ່າງວ່າ ເຮົາໄປ ສົມມຸດຕົວຢ່າງວ່າມີເງິນກູ້ຂອງທະນາຄານເນາະ ສົມມຸດວ່າເນາະ ຊື່ທະນາຄານກໍຊິເນມ 1 ເນມ 2 ເນມ 3 ໄປ. ສົມມຸດວ່າເຮົາໄປກູ້ເພິ່ນມາລົງທຶນນະ ເຮັດຫຍັງເນາະ ເຮົາກໍຕ້ອງຄິດໄລ່ເບິ່ງດອກເບ້ຍ ທາງທະນາຄານເຂົາຈະຄິດໄລ່ໃຫ້ ຖ້າເຮົາໄລ່ບໍ່ເປັນເນາະ. ຄັນເຮົາໄລ່ເປັນ ເຮົາກໍໄລ່ເບິ່ງວ່າມັນຊິຖືກເທົ່າໃດ. ເຊັ່ນວ່າເຮົາໄປກູ້ ຍົກຕົວຢ່າງວ່າ 5 ລ້ານກີບເນາະ 5 ລ້ານກີບ ດອກເບ້ຍເພິ່ນເອົາ 2% ຕໍ່ເດືອນເນາະ ຟິກເນາະ ຟິກ 2% ຕໍ່ເດືອນ. ແລ້ວກະໄລຍະກູ້ເພິ່ນໃຫ້ຊຳລະເຮົາພາຍໃນ 10 ເດືອນເນາະ ພາຍໃນ 10 ເດືອນ. 10 ເດືອນນີ້ ເຮົາຕ້ອງຊຳລະເປັນເດືອນເນາະ ແຕ່ລະເດືອນເຮົາຕ້ອງຊຳລະເພິ່ນງວດໜຶ່ງເນາະ ມັນກໍຖືກຢູ່ 10 ງວດເນາະ. ສົມມຸດໄລ່ເປັນປີເນາະ ຄັນເຮົາກູ້ໄລຍະຍາວເນາະ ຖ້າວ່າເປັນປີ ສົມມຸດວ່າໄລຍະກູ້ 3 ປີເນາະ ຈຳນວນງວດມັນກໍຊິເປັນ 36 ເດືອນເນາະ ຕ້ອງເຂົ້າໃຈແນວນັ້ນເນາະ ເພາະວ່າຊຳລະຕ້ອງເປັນເດືອນເດ້ເນາະ ບໍ່ໄດ້ຊຳລະເປັນປີ ແລ້ວແຕ່ເນາະ ແລ້ວແຕ່ກໍລະນີເງື່ອນໄຂທີ່ວ່າກົດລະບຽບທາງທະນາຄານເພິ່ນວາງໃຫ້ ຍົກຕົວຢ່າງວ່າຈັ່ງຊີ້ເນາະ. ອັນນີ້ແມ່ນເງິນກູ້ເນາະ ເຮົາຊິຄິດໄລ່ຫາດອກເບ້ຍເນາະ. ສົມມຸດເຮົາກູ້ມານີ້ 5 ລ້ານເນາະ ໄລຍະ 10 ເດືອນນີ້ ເຮົາຕ້ອງຊຳລະເພິ່ນທັງໝົດນີ້ແມ່ນເທົ່າໃດເນາະ? ຍອດຊຳລະນີ້ນະ ແມ່ນຍອດຊຳລະທັງໝົດເລີຍເນາະ ຍອດເດ້ເນາະ ທັງໝົດເນາະ. ສົມມຸດຢືມ 5 ລ້ານ ໄລຍະ 10 ເດືອນນີ້ ເຮົາຊິເສຍດອກໄປເທົ່າໃດເນາະ? ເຮົາມາເບິ່ງສູດເຮົາເລີຍເນາະ. ວິທີຄິດໄລ່ຕາມສູດຢູ່ລຸ່ມເນາະ ຍອດຊຳລະນີ້ ກໍຊິເອົາເງິນກູ້ບວກໃຫ້ເງິນກູ້ ຄູນໃຫ້ອັດຕາດອກເບ້ຍ ແລ້ວກໍຄູນໃຫ້ໄລຍະເນາະ ໄລຍະຊຳລະເວລາຫັ້ນແຫຼະນະ. ເຮົາຊິມາຂຽນສູດເບິ່ງເນາະ ເຮົາຊິໃຊ້ພວກອັນນ່າເທົ່າກັບເນາະ ຟັງຊັນເນາະ ຂຽນເປັນອັນນ່າຕົວນີ້ເນາະ ກໍຊິບວກໃຫ້ເນາະ ຕາມສູດເນາະ ບວກໃຫ້ ເປີດວົງເລັບເນາະ ແລ້ວກໍຕົວນີ້ຄູນໃຫ້ອັດຕາດອກເບ້ຍເນາະ ແລ້ວກໍຄູນໃຫ້ໄລຍະຊຳລະ ໄລຍະຊຳລະເຮົາກໍ 10 ງວດເນາະ 10 ງວດ. ເອັນເຕີໄປສອງເທື່ອເລີຍເນາະ ກໍຊິເປັນ 6 ລ້ານເນາະ. ຄັນເອົາຕົວນີ້ມາລົບຕົວນີ້ ກໍຊິເສຍດອກຢູ່ລ້ານໜຶ່ງ ໄລຍະ 10 ເດືອນເນາະ. ບັດນີ້ເຮົາຊິຊຳລະຕົ້ນທຶນຕໍ່ເດືອນເທົ່າໃດເນາະ? ກໍບໍ່ມີບັນຫາເນາະ ຕົ້ນທຶນຕໍ່ເດືອນເນາະ ເຮົາກໍເອົາເງິນກູ້ຫານໃຫ້ໄລຍະຊຳລະນັ້ນແຫຼະເນາະ ເຮົາກໍເອົາຕົວນີ້ນະຫານໃຫ້ຕົວນີ້ເນາະ ໄລຍະຊຳລະງວດເນາະ 10 ງວດກໍ ສົມມຸດງວດໜຶ່ງກໍຊິ 500,000 ກີບເນາະ ເນາະ 10 ງວດເດ້ເນາະ 500,000 ດອກເດ້ ດອກເບ້ຍຕໍ່ເດືອນເຮົາຊິຊຳລະເພິ່ນເທົ່າໃດເນາະ? ເອົາຕົວນີ້ເນາະ ດອກເບ້ຍເນາະ ເອົາຕົວນີ້ດອກເບ້ຍ ຕົ້ນທຶນຄູນໃຫ້ອັດຕາໄລຍະຊຳລະຕົ້ນທຶນ ອັນນີ້ ໂອ້ ເຮົາເຮັດຕົວນີ້ຕື່ມອີກເນາະ ມັນບໍ່ມີບັນຫາເນາະ. ດຽວຊິໄປລຶບອອກໃຫ້ ເອັສເຄບ ໄປລຶບອອກກ່ອນເນາະ ເອົາກັອບປີ້ມາຈາກຕົວນີ້ເນາະ ຕົວນີ້ເຮົາບໍ່ໃຊ້ກໍໄດ້ເນາະ. ເອົາຕົວນີ້ແມ່ນ ຊິແມ່ນລວມໃນງວດເນາະ ອັນດູ ລວມໃນງວດເນາະ ຕົວນີ້ເນາະ ເຮົາບໍ່ໄດ້ປ່ຽນເນາະ ລວມໃນງວດເນາະ ຕົ້ນທຶນບວກໃຫ້ດອກເບ້ຍເນາະ ລວມໃນງວດເນາະ ຕົ້ນທຶນບວກໃຫ້ດອກເບ້ຍລວມໃນງວດເນາະ. ຕົ້ນທຶນບວກໃຫ້ດອກເບ້ຍເນາະ ບັດນີ້ເຮົາຈະໄດ້ດອກເບ້ຍ ເຮົາເອົາເງິນກູ້ຄູນໃຫ້ອັດຕາດອກເບ້ຍເນາະ ປ່ຽນຟອນກ່ອນເນາະ ຕົ້ນທຶນກໍຄູນໄປ 2% ໄປແລ້ວເນາະ ຄືເຮົາຮູ້ກັນແລ້ວເນາະ ໂອ້ຍ ຢືມແນ່ດອກເບ້ຍເທົ່ານີ້ ເຮົາກໍຄູນເອົາເລີຍເນາະ ກໍໄດ້ເນາະ ອັນນີ້ເຮົາກໍຮູ້ໄດ້ເນາະ ກໍເສຍ ຖອກທະນາຄານເນາະ ສົມມຸດວ່າເຂົາກູ້ທະນາຄານເນາະ ອັນນີ້ກໍລວມໃນງວດ ບັດນີ້ລວມໃນງວດ ເຮົາກໍເອົາຕົວນີ້ບວກໃຫ້ຕົວນີ້ ຫຼືຊິຊຳເອົາກໍໄດ້ເນາະ. ເອົາບວກເອົາກໍໄດ້ເນາະ ບວກໃຫ້ຕົວນີ້ເນາະ ມັນທັງໝົດກໍຊິເປັນຍອດຊຳລະຫັ້ນແຫຼະເນາະ 600,000 ກີບເນາະ 10 ງວດກໍ 6 ລ້ານເນາະ ທັງໝົດເນາະ. ອັນນີ້ແມ່ນວິທີຄິດໄລ່ດອກເບ້ຍເນາະ. ຜູ້ໃດຢາກອັນນັ້ນກັບໄປໄລ່ເນາະ ແຊຕໍ່ກັນ ບອກຕໍ່ກັນເນາະ ຜູ້ໃດຮູ້. ສົມມຸດເຮົາຊິໄປກູ້ເງິນນຳທະນາຄານມາເຮັດທຸລະກິດເນາະ ກໍເປັນຕົ້ນທຶນ ເຮົາກໍຕ້ອງໄລ່ເບິ່ງກ່ອນ ໂອ້ ເພິ່ນເອົາດອກເທົ່າໃດເນາະ ມາໄລ່ເບິ່ງ ໄລຍະຈັກປີເຮົາຈຶ່ງຊິຊຳລະເພິ່ນໄດ້ເນາະ. ເຮົາກໍຄິດໄລ່ປະເມີນໃສ່ກັບລາຍຮັບ ເຮົາຊິເຮັດອີ່ຫຍັງ ສົມມຸດວ່ານະ ຄັນມັນສູງຫຼາຍ ບາງເທື່ອດອກເບ້ຍມັນສູງເນາະ ສົມມຸດ 1% ນີ້ ເປັນຕາຢູ່ບໍ່ ສົມມຸດວ່າຈັ່ງຊີ້ເນາະ. ນີ້ເຮົາກໍມີການຍາວໆເນາະ ຕາມລະບຽບທະນາຄານເພິ່ນວ່າ ຄັນ 1% ກໍແນວນີ້ເນາະ ກໍບໍ່ມີບັນຫາເນາະ. ໂອເຄ ອັນນີ້ຖືວ່າເຮົາກູ້ໄດ້ດອກເບ້ຍຕ່ຳເນາະ ກູ້ນຳທະນາຄານເນາະ ນຳສະຖາບັນນີ້ກໍ 2.53 ເນາະ 2.5 ຫາ 3% ນັ້ນແຫຼະ ສະຖາບັນການເງິນຈຸລະພາກອື່ນໆເນາະ ທີ່ວ່າເພິ່ນເປີດກວ້າງໃຫ້ຜູ້ທີ່ຂາດລາຍຮັບເນາະ ຜູ້ທີ່ຂາດສະພາບຄ່ອງໃນຊ່ວງເວລາໃດໜຶ່ງ ເພື່ອໄປແກ້ໄຂເນາະ ແກ້ໄຂຊີວິດປະຈຳວັນນັ້ນແຫຼະ ເຂົາເອີ້ນວ່າຊ່ວງໄລຍະເວລາໃດໜຶ່ງເນາະ. ບໍ່ແມ່ນຊິກູ້ໄປຕະຫຼອດດອກເນາະ ມັນກໍເປັນຊ່ວງ ຊ່ວງຂາດເຂີນ ບໍ່ທ່ອງບໍ່ທັນເນາະ ກໍໂດຍມີເງິນເດືອນບໍ່ເປັນໂຕຄ້ຳເນາະ ຄ້າຂາຍບໍ່ ກໍມີອັນນ່າ ຊັບສິນແມ່ນຫຍັງເຮົາແຫຼະຄ້ຳເນາະ ເພິ່ນກໍໃຫ້ກູ້. ຄືສະຖາບັນນີ້ ລົດຈັກກໍໄດ້ 5 ລ້ານກີບເນາະ ລົດຈັກ ເພິ່ນເອົາໃບທະບຽນແມ່ນເນາະ ກູ້ໄດ້ 5 ລ້ານເນາະ ບໍ່ເກີນ 5 ລ້ານ ລົດຈັກ. ຄືໄຟແນນບ່ອນອື່ນນັ້ນແຫຼະ ກໍສະຖາບັນເງິນກູ້ແຫຼະເນາະ. ໂອເຄເນາະ ວິດີໂອນີ້ ແຊບອກຕໍ່ກັນໄປເນາະ ວິທີຄິດໄລ່ອັນນີ້ເນາະ. ຜູ້ໃດເຮັດວຽກເຮັດງານກໍຄິດໄລ່ໃຫ້ມັນໄດ້ຫັ້ນແຫຼະເນາະ ດອກເບ້ຍ ດອກເບ້ຍເນາະ ເຮັດບັນຊົມບັນຊີ ເອົາໄປຕໍ່ໆກັນໄປເນາະ ບອກຕໍ່ກັນໄປ ຮຽນຮູ້ນຳກັນໄປ. ໂຕນີ້ມັນຊິແປເປັນພາສາອັງກິດເປັນລາວນຳເນາະ. ສົມມຸດລະຫັດມັນກໍແມ່ນໂຄດເນາະ ເດດກັບວັນທີ ເງິນກູ້ແມ່ນຫຍັງຫັ້ນແຫຼະເນາະ ຊື່ເນມເບາະແມ່ນຫຍັງຫັ້ນເນາະ. ເບິ່ງຕາມນີ້ເນາະ ໄດ້ທັງພາສາອັງກິດພ້ອມເນາະ. ໂອເຄ ບາຍບາຍ ພົບກັນວິດີໂອໜ້າ.